ຂັດໝ່ອງປູນ ໝ່ອງປູນມັນອັນນັ້ນ ຕິດ ປູນທີ່ມັນຕິດໄມ້ເນາະ ຂັດອອກ ຂັດໃຫ້ມັນງາມ ພີ່ນ້ອງເອີຍເນາະ. ເວລາເຮົາທາສີເຂົ້າໄປແລ້ວ ມັນກະຊິລຽບດີ. ທີນີ້ເພິ່ນຂັດໄປແລ້ວນີ້ເນາະ. ໂດຍ ນີ້ຂັດແລ້ວ ອັນນີ້ກະຂັດແລ້ວ. ນີ້ແຫຼະເພິ່ນຂັດພຸ້ນ ເຫັນບໍ່ພີ່ນ້ອງເອີຍ. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາຢູ່ເຮືອນນ້ອງແຕງຈິງເນາະ. ສະບາຍດີລະ. ອໍ ຊ່າງເພິ່ນກະພາກັນແຕ່ງບົວຢູ່ພີ່ນ້ອງເອີຍເນາະ. ບ້ານນ້ອງເພິ່ນນີ້ແຫຼະເນາະ. ເຂົາເຈົ້າມາແຕ່ເຊົ້າພຸ້ນເນາະ ແຕງຈິງເນາະ. ມາແຕ່ເຊົ້າ 6 ໂມງ. ໂອ້ ເລັ່ງດີລໍນີ້ ຮຽບຮ້ອຍ. ຕົວນີ້ແລ້ວແລ້ວພີ່ນ້ອງເອີຍເນາະ. ໂອ້ ທາສີເຂົ້າໄປນີ້ຄັກ ບໍ່ໄດ້ເວົ້າ. ທາສີຂາວ ສີຂາວ ສີໄມ້ຕົວນີ້ ເພາະວ່າຕ້ອງທາສີໄມ້ຢູ່ແລ້ວ ພີ່ນ້ອງເອີຍເນາະ. ສີຂາວ ເບິ່ງນີ້ເພິ່ນກຳລັງແຕ່ງອັນນີ້ຢູ່ນີ້ ເບິ່ງເອົາພີ່ນ້ອງເນາະ ສຸດສ່ຳໃດພີ່ນ້ອງເອີຍເນາະ. ຄັກ ກຳລັງແຕ່ງບົວຕົວນີ້ຢູ່ເນາະ ບົວທາງປະຕູໃຫຍ່ເນາະ. ຫົວໜ້າຄືບໍ່ເປີດພັດລົມນະ? ເບິດໄຟແລ້ວຕອນນີ້ນະ. ລາວບໍ່ເຂົ້າໃຈເລີຍ ພັດລົມລາວມີຕະຫຼອດ. ໂອ້ ຝັ່ງນັ້ນລາວເປີດຢູ່ ແຕ່ວ່າຝັ່ງນີ້ລາວບໍ່ເປີດເນາະ ພັດລົມລາວເນາະ. ເອົາ ຫົວໜ້າໃຫຍ່ບໍ່ມາບໍ່ເຈົ້າ? ໂດຍ ລາວເຮັດເຮືອນຢູ່ ບ້ານແສນ ຢູ່ເມືອງແສນ. ເອົາ ຢູ່ບ້ານເມືອງແສນບໍ່? ໂດຍ ຢູ່ພຸ້ນກັບລູກນ້ອງລາວສາມຄົນ. ເອີ ໂດຍ ໂດຍ. ຢູ່ທາງໃນເຂົາເຈົ້າຂັດບໍ່? ໄປ ເຂົ້າໄປເບິ່ງພຸ້ນ ຝັ່ງນັ້ນພຸ້ນລະ ໄປພຸ້ນລະ ພຸ້ນລະ ໄປຝັ່ງນີ້ກໍໄດ້ລະ. ເອີ ນີ້ເອີຍ ໂອ້ ທາງນີ້ເພິ່ນກຳລັງແຕ່ງເສົາຢູ່ເນາະ ແຕ່ງເສົາຕົວນີ້ ເສົາຕົວນີ້ມັນຢູ່ຂ້າງໃນຫຼາຍແຮງພີ່ນ້ອງເອີຍ. ອໍ ໂອບກ່ອນເນາະ ເພາະວ່າມັນບໍ່ຢາກອັນນັ້ນປານໃດພີ່ນ້ອງ ບໍ່ຢາກຕິດເນາະ. ໄປເນາະ ໂອ້ ອັນນີ້ແລ້ວແລ້ວເນາະ. ໂອ້ ເສົານີ້ແລ້ວແລ້ວພີ່ນ້ອງເອີຍ ນີ້ ແລ້ວຮຽບຮ້ອຍເສົານີ້. ໄປ ເຂົ້າເບິ່ງຂ້າງໃນພຸ້ນລະ. ເມືອປະແລ້ວມື້ນີ້ພີ່ນ້ອງເອີຍເນາະ. ເມືອອັນປະມານມື້ສອງມື້ກະມາແລ້ວ. ເພິ່ນຂັດຫ້ອງນີ້ບໍ່? ອໍ ຂັດໝ່ອງປູນ ໝ່ອງປູນມັນອັນນັ້ນ ຕິດ ປູນທີ່ມັນຕິດໄມ້ເນາະ ຂັດອອກ ຂັດໃຫ້ມັນງາມ ພີ່ນ້ອງເອີຍເນາະ. ເວລາເຮົາທາສີເຂົ້າໄປແລ້ວ ມັນກະຊິລຽບດີ. ທີນີ້ເພິ່ນຂັດໄປແລ້ວນີ້ເນາະ. ໂດຍ ນີ້ຂັດແລ້ວ ອັນນີ້ກໍຂັດແລ້ວ. ນີ້ເພິ່ນຂັດພຸ້ນ ເຫັນບໍ່ພີ່ນ້ອງເອີຍ ພຸ້ນ. ໂອ້ ຄັກເດີ. ເພິ່ນຂັດແລ້ວນີ້ ເພິ່ນກໍໜ້າຊິທາສີຮອງພື້ນເນາະ ແລ້ວກໍອັນນັ້ນພີ່ນ້ອງເອີຍເນາະ ທາສີຈິງ. ບໍ່ມີນະ ຂັດໄປແລ້ວ ຍັງເນາະ. ເມື່ອວານນີ້ຄືເຫັນບ່າວຕູນເພິ່ນສອນເລື່ອງຕູ້ເຢັນບໍ່? ບ່າວຕູນສອນເລື່ອງຕູ້ເຢັນບໍ່? ລະລາຍນັ້ນລະລາຍນີ້ບໍ່? ເປັນຢູ່ບໍ່? ຮະ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ເອີ. ບໍ່ຮູ້ປານໃດເນາະ. ຮູ້ບໍ່? ອັນຫຍັງໂຕະ? ໂອ້ຍ ເພິ່ນໃຫ້ໄປຊື້ຊອຍ ອັນຄົນເຮືອນນະ ສີ່ກ້ອນ 120,000 ເອົາໄປສົ່ງເງິນຄືນເນາະ. ກ້ອນຫຍັງອັນນີ້? ຫີນຝົນ ຫີນຝົນຜ້າ. ແມ່ນລະ ຊິປູເຮືອນ. ອໍ ຜ້າໄດ້. ອໍ ແມ່ນແຫຼະ ແມ່ນແຫຼະ ອັນຮູບຂີ້ດິນຕົວນັ້ນມັນອອກ. ເອົາໄປຝົນຜ້າກໍຄົມດີເດ້. ເອີ ແມ່ນ ຈັດການຢູ່. ເດີ ບອກຫົວໜ້າເຈົ້າເດີ ສີ່ກ້ອນເດີ. ນີ້ຫໍ່ນີ້ ລືມແຫຼະ ມື້ນັ້ນນະຊື້ອັນນັ້ນມາ ຊື້ຫຍັງ? ຊື້ນັອດມາ ຍັງບໍ່ໄດ້ເອົາເງິນນຳຫົວໜ້າຢູ່. ນັອດຫຍັງ? ເອົານັອດຍິງອັນນີ້ເດ້ ລາວບອກໃຫ້ເຮົາຊື້ມາເດ້ 100,000 ນະ. ລືມແລ້ວເດ້ນະ. ໂອ້ ລາວມາເມື່ອວານນີ້ລືມຖາມລາວ ແຕ່ເຫິງແຫຼະ ຕັ້ງແຕ່ຕອນນັ້ນພຸ້ນ ຈົນລືມແລ້ວ. ຊື້ມາເດີວ່າ ຊິເອົາເງິນໃຫ້ວ່າ ແຕ່ລືມຫັ້ນນະ ພີ່ນ້ອງ. ສົງໄສເພິ່ນລືມເລີຍແຫຼະ. ຄົນນັ້ນນີ້ນະ ທາສີຫວາ? ມື້ອື່ນທາສີ. ທາສີຮອງພື້ນເດ້ ຝົນແລ້ວກໍທາສີຮອງພື້ນ. ງາມເລີຍເນາະ. ຮະ? ເສົາ. ແມ່ນ ງາມແລ້ວແຫຼະມື້ນີ້ເນາະ ແຕ່ງເສົາເນາະ. ໂອ້ ຍັງເຫຼືອແຕ່ປູອັນນີ້ບາດນີ້ ຍັງເຫຼືອແຕ່ທາສີ ເຂົາເຈົ້າຂັດອັນນີ້ໃຫ້ມັນແລ້ວກ່ອນ. ໂຕຂ້າງນອກນີ້ທາໄດ້ແລ້ວ ມັນແຫ້ງແລ້ວ ທາສີໄດ້ແລ້ວຢູ່ຂ້າງນອກ. ຕົ້ນເສົານີ້ກໍມັນຍັງບໍ່ແຫ້ງ ແຫ້ງຍັງບໍ່ຄັກ ມັນແດດແຮງໆຄືຢູ່ນີ້ ມັນແດດບໍ່ແຮງປານໃດ. ເສົາໂຕນີ້ຖືວ່າໂອເຄແລ້ວ ຫາກະແລ້ວທີ່ເສົານີ້ ຫາກະແລ້ວ. ໂດຍ ພີ່ນ້ອງເອີຍເນາະ. ນ້ອງເຕັງຈິງ ໂອ້ຍ ພີ່ນ້ອງເອີຍເນາະ. ຄົນມີດວງ ເອີຍ ຄົນດວງດີເນາະ. ໄດ້ເຮືອນຫຼັງງາມໆຢູ່ ຖືວ່າສຸດແລ້ວ. ສະບາຍດີ. ເຈົ້າ ສະບາຍດີ. ເຮັດຫຍັງນະ? ເຈົ້າເຮັດຫຍັງກິນ? ຫຸງເຂົ້າ. ຫຸງເຂົ້າບໍ? ຫຸງເຂົ້າກິນ. ເອີ ໄຄຢູ່ ເຂົາເຈົ້າເຮັດກິນເອງໂລດ ເຂົາເຈົ້າບໍ່ໄດ້ອັນນັ້ນ. ເຮັດມີຫຍັງ ຕົ້ມຫຍັງ? ເຈົ້າຕົ້ມຫຍັງຕຸ? ອັນນີ້ຫຸງເຂົ້າ ເຂົາຫຸງເຂົ້າ ເຂົ້າເນາະ. ນີ້ຂອງກິນເຂົາເມຍ ບາງເທື່ອກິນ ຢູ່ບໍ່ດີແລ້ວກິນນຳເຂົາອີກ. ເຂົາແບ່ງໃຫ້ກິນນະ. ນີ້ ບໍ? ເຂົາແບ່ງໃຫ້ກິນໝົດ. ນີ້ແຫຼະ ງູຢູ່ໃນນີ້ແຫຼະ. ເອີ ໂອ້ຍ ຍັງພຸ້ນແຫຼະ ແລ້ວວຽກມາໝົດ. ກ່ອນເມື່ອຍ ເມື່ອຍດຽວນີ້ ລອຍໝົດເລີຍ. ເຖົ້າແລ້ວເດ້ ເຮັດຄານສອງອັນກໍເຈັບແອວໝົດຄືນນີ້ກໍ ເຖົ້າແລ້ວ. ເຫຼືອຊິມັງ ຄິດເສຍດາຍເນາະ ຢ້ານບໍ່ກິນມາລາ ເຮັດຄານ ຂ້າງໃນກໍເຂົາເຈົ້າຂັດຢູ່ ພີ່ນ້ອງເອີຍເນາະ. ໄປເບິ່ງເຂົາເຈົ້າແຕ່ງບົວຢູ່ນອກພຸ້ນແຫຼະເນາະ. ໂອ້ ຫຼາຍເລີຍເດ້. ໂອ້ ອັນນີ້ເຂົາເຈົ້າກວາດປາເບິດເລີຍ. ຫົວໜ້າເພິ່ນບໍ່ເປັນຄົນປູເນາະ ອັນນີ້ເນາະ. ໂອ້ ຍັງເຫຼືອຢູ່ຝັ່ງນັ້ນ ອ້າຍອັນນັ້ນເພິ່ນຕ້ອງໄປແຕ່ງຢູ່ພຸ້ນອີກ. ຍັງເຫຼືອອັນໜຶ່ງຝັ່ງນັ້ນ ຢູ່ຫັ້ນ. ຈົບເລີຍບັດນີ້ເນາະ. ເອົາແລ້ວແຫຼະມື້ນີ້ນະ ແລ້ວ ແລ້ວ ຈັ່ງໃດກໍແລ້ວ. ເອີ ນີ້ບັດແລ້ວມັນຊິອອກມາແບບນີ້ເລີຍ ປະຕູແບບນີ້. ສົມມຸດວ່າບໍ່ເຮັດຂອບບົວມັນກະບໍ່ຄື ພີ່ນ້ອງເອີຍເນາະ ມັນກະຊິບໍ່ງາມອີກ. ອັນນີ້ເຮົາເຮັດອັນຂອບບົວຂອບຫຍັງແລ້ວ ມັນກະໂອເຄແຫຼະເນາະ. ໃນມຸມນີ້ເລີ່ມແຫ້ງແລ້ວນີ້ກໍໄດ້ ເພາະວ່າເວລາທາສີມັນກໍຕ້ອງອັນນີ້ເນາະ ໃຫ້ມັນແຫ້ງກ່ອນ. ຖ້າລຳລຽງຈັງກົນກິແບະ ລົງມາເບິ່ງ. ທາສີເຂົ້າໄປນີ້ແຈ່ມເລີຍ ເຮືອນຫຼັງນີ້ບາດ ໄດ້ການເລີຍ. ເມືອບ້ານປະເດີ ບັດນີ້ເດີ. ເມືອບ້ານ. ເຈົ້າ ແມ່ນແລ້ວ. ໂອ້ ເມືອປະມານມື້ສອງມື້ນີ້ແຫຼະ ເພາະວ່າກະຊິມາຂຶ້ນເຮືອນຊຸມເຈົ້າຄືເກົ່າແຫຼະ ກະຊິມາອັນນີ້ພີ່ນ້ອງເອີຍເນາະ. ໂອ້ຍ ມານັ່ງພີ້ແຕງຈິງ. ໂອ້ຍ ຍເນາະ ພີ່ນ້ອງເອີຍ ເດີນທາງກັບແຫຼະ ຊິກັບກັບບ່າວບຸນສາລະວັນພຸ້ນນັ້ນແຫຼະ. ໂດຍ. ພໍດີລາວພາຜູ້ໃຫຍ່ມາມື້ນີ້. ພາໃຜ? ພາຜູ້ໃຫຍ່ໃຈດີມາຢ້ຽມເຂດທີ່ເພິ່ນເຄີຍຊ່ວຍເຫຼືອເດ້. ໂດຍ. ໂອ້ ລາວເອົາຂະໜົມມາຂາຍ ຢາກກິນແລ້ວຄົນນ້ອຍ. ໄປຕິ ຊື້ໃຫ້ລູກກິນຕິ. ກິນແລ້ວເຊົ້າ. ຮະ? ກິນແລ້ວເຊົ້າ. ຢາກກິນຂະໜົມອີກອະ. ກິນຂະໜົມອະ ນ້ອງສາວີ. ເອົາ ຂອບໃຈ. ເອົາໄປຊື້ໃຫ້ລູກກິນແດ່ໄປ. ກິນບໍ່ເຈົ້າກໍໄດ້? ຫື? ກິນແລ້ວ. ບໍ່ກິນບໍ່? ກິນແລ້ວ. ແມ່ນຫຍັງຄືຄຸມຫົວມ້ຽນ? ເອົາອອກເລີຍ. ມື້ນີ້ວັນ ເສົາ. ວັນເສົາ ເສົາ ວັນອາທິດ ອາທິດ ວັນຈັນໄປຮຽນ ບໍ່ໄດ້ໄປບໍ່? ໄປ. ໄປເນາະ ໄປຮຽນ ຂຶ້ນເຮືອນໂຕເອງກະຢຸດແລ້ວ. ວັນຄານກໍໄປ ວັນພຸດກໍໄປ. ຢຸດແລ້ວວັນທີ 21. ແມ່ນ ວັນທີ 20 ກັບວັນທີ 20 ວັນທີ 20 ນະໄປຮຽນ ແຕ່ວ່າວັນທີ 21 ນະພັກ. ພັກຂຶ້ນເຮືອນເນາະ. ແບບວ່າວັນທີ 18 ນີ້. ວັນທີ 18 ຊິໄປວອກ. 18 ແລ້ວໄປເອົາຟືນໄປ. ຮະ? ໄປເອົາຟືນ. ໄປເອົາຟືນເອົາຫຼົວ. ໂດຍ. ໄປເອົາຂຸດຟືນກັບຂຸດຫົວຄາ. ຂຸດຫົວຄາວັນທີ 20. ຂຸດມາຕຽມໄວ້ເບິດໂລດແລ້ວ ພວກໝາກກ້ວຍ ໝາກກ້ວຍດິບຕັດມາມ້ຽນໂລດແຫຼະ. ໂດຍ. ເຄືອເປັນເຄືອມ້ຽນເລີຍ. ແບບວ່າເຄືອໃຫຍ່ບໍ່? ແມ່ນ ເຄືອໃຫຍ່ເລີຍ. ໂດຍ. ພວກເຂົ້າກໍໃສ່ຖັງໃສ່ຫຍັງຫັ້ນແຫຼະ. ໂດຍ. ເຂົ້າສານ ເຂົ້າເປືອກ. ແມ່ນ ມັນຖາມພໍ່ນະ ບໍ່ເຄີຍ. ກໍຊິມີຫວດ ມີຫວດ ມີໝໍ້ ໝາກພ້າວ ໝໍ້ທອງ. ຫວດກໍຄືແບບເປັນຫວດໃໝ່ໃດ໋ ໝໍ້ໃໝ່ໃດ໋. ແບບວ່າໝໍ້ນີ້ ໝໍ້ແບບບໍ່ເຂົ້າໃຈ. ອັນນີ້ໃຫ້ອາຈານເດົາ. ອ້າວ ໝໍ້ໜຶ້ງເຂົ້າຫັ້ນເດ້. ໝໍ້ໜຶ້ງຫັ້ນເດ້. ບໍ່ເປັນຫຍັງ ດຽວຊິຈັດໃຫ້ດອກ. ເບິ່ງ ກໍຕ້ອງໄປເບິ່ງຕຳລາອີກເທື່ອໜຶ່ງກ່ອນ ຢາກລືມແຫຼະ ມັນອັນນັ້ນ ພີ່ນ້ອງເອີຍ ມັນຫຼາຍເດ້ ມັນຫຼາຍເດ້ ຂຶ້ນບ້ານໃໝ່ນີ້ ແບບຂາດຢ່າງໃດຢ່າງໜຶ່ງໄປກໍບໍ່ເປັນຫຍັງດອກ ກໍບໍ່ອັນນັ້ນ. ເລີ່ມລະ ເລີ່ມຫິວເຂົ້າແລ້ວບັດນີ້. ມັນຈັກໂມງລະ? ອັນ 9 ໂມງລະ. ອໍ 9 ໂມງກວ່າລະ ພີ່ນ້ອງເອີຍເນາະ. ສວຍແລ້ວ ສວຍແລ້ວ ເລີ່ມຫິວແລ້ວ. ຂ້ອຍກໍໄດ້ ກະເວົ້າຄົນບໍ່ຫຼາຍປານໃດລະຫວາ? ບໍ່ຮູ້ ຍັງແບບວ່າຍັງໃຫ້ອ້າຍໄປບອກເອື້ອຍນ້ອງ. ຮະ? ໄປບອກເອື້ອຍນ້ອງ ກໍບໍ່ໄດ້ຫຼາຍປານໃດດອກ. ປະມານຈັກຄົນ? ບ້ານບັງເບັງນະ. ບ້ານເບັງກໍຫຼາຍຄົນຢູ່. ແລ້ວກະບ້ານຫ້ວຍລົວ ແລ້ວກະ ໄດ້ປະມານ 10 20 ຄົນປານນັ້ນແຫຼະ. 10 20 ຄົນ. ໂດຍ. ລວມໆກັນນີ້ບໍ່? ລວມເບິດນີ້ບໍ່? ໂດຍ ລວມໝົດ. ສະເພາະພີ່ນ້ອງເຈົ້ານະ? ໂດຍ. ບາງເທື່ອຄັນເຂົາບໍ່ໄດ້ເຂົ້າວຽກເຂົາກໍມາ ບາງເທື່ອເຂົ້າວຽກເຂົາກໍບໍ່ໄດ້ມາ. ທີມງານເຮົາອີກ ທີມງານເຮົາຈັກຊິຂຶ້ນມາຄົບບໍ່? ເບິ່ງ ຫ້າ ຫົກ ເຈັດຄົນ ເຈັດ ເກົ້າຄົນ. ແບບວ່າທີມງານສູ່ຜູ້ສູ່ຄົນໃຫ້ມາຫຼິ້ນນະ. ເວລາເຂົາເຈົ້າມາຖ່າຍຄລິບກໍ ໂດຍ ເຈົ້າກໍບອກເພິ່ນແຫຼະ. ໂດຍ. ແຕ່ເຮົາກໍຊິບອກຕ່າງຫາກດອກ ບໍ່ຍາກດອກອັນນັ້ນ. ຊິບອກໝູ່ຄູ່ ບອກວຽດນີ້ແນ່ ເພິ່ນບໍ່ໄດ້ຄາວຽກ ເພິ່ນມາ ເພິ່ນວ່າ. ບອກເພິ່ນມາຫຼິ້ນ. ມາໃສ່ບໍ່? ແປັບດຽວນັ້ນແຫຼະ ເວລາມັນບໍ່ໄດ້ເຫິງປານໃດເດ້. ໂດຍ. ມື້ນີ້ກະເຫັນບໍ່ ໃກ້ຊິເບິດມື້ແລ້ວເດ້. ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 16 ແລ້ວເດ້. ຍັງເຫຼືອແຕ່ຫ້າມື້ ຍັງເຫຼືອສີ່ເນາະ. ໄຫນ? ນ້ຳປູນຊະດາວ ວັນທີ 21 ປິດເບິດແລ້ວ. ປະຕູນ້ອຍ ຊິເມືອສະຫວັນຕິ ມື້ອື່ນບໍ່? ໂດຍ ໂດຍ ລະເມືອສະຫວັນມື້ອື່ນ ມື້ຮືລະມາ. ວັນທີ 17 ເນາະ. ໂດຍ 17 18 19 ຕ້ອງມາແລ້ວ ມາຫາ ໂດຍ ກຽມນັ້ນກຽມນີ້. ບາງເທື່ອກໍມາວັນທີ 18. ທີ່ນ້າບ່າວເມືອກໍ ອັນນ່າ ໜ້າຊິວັນທີ 19 ກໍໜ້າຊິມາຄືກັນນັ້ນແຫຼະ. ໂດຍ ເພາະວ່າຢ້ານບໍ່ທັນເດ້ ເລື່ອງອາຫານການກິນ. ໃຫ້ອ້າຍໄປບອກທາງບ້ານອາຫໍແດ່. ບ້ານຫ້ວຍຫຼວງແດ່. ບ້ານສະແລວ. ເຮັດອາຫານນີ້ເຮັດແບບໃດດີເນາະ ແບບເປັນລາບເປັນຫຍັງບໍ່? ໂດຍ ແບບນັ້ນ. ໃນໃຈບໍ່ ໃນໃຈເຮົານະຢາກເຮັດ ຊື້ເອົາໃຫ້ເຂົາເຈົ້າເຮັດໃຫ້ເລີຍຫັ້ນນະ. ໂດຍ ແລ້ວແຕ່ ໃນຮ້ານເອື້ອຍອາລົມດີ. ໂດຍ ລາວເຮັດໃຫ້ເລີຍ ໜ້າຊິໂອເຄ. ໂດຍ ເອົາລາບສຸກລາບດິບເດ້. ໂດຍ ໃຜຢາກລາບດິບກະກິນລາບດິບ. ໂດຍ ຢາກສຸກກະເອົາສຸກ. ປະມານ ຊຸມເຈົ້າຊິໄປບອກເພິ່ນປະມານ 30 ເນາະ 30 ຄົນເນາະ. ໂດຍ ລາວໆເນາະ. ໂດຍ ຮອດບໍ່ 30 ຄົນຮະ? ຍັງບໍ່ຮູ້. ເອົາ ແລ້ວກໍແຈ້ງ ແຈ້ງກັນ. ຫຼາຍຢູ່ ບ້ານສະກີພີນນີ້ເດ້ ເອື້ອຍສາວລານະ. ບັດສົມມຸດວ່າເຮົາເວົ້າພື້ນ ສົມມຸດບໍ່ພໍ ເຮົາກໍຊື້ຕໍ່ອີກເນາະ ຄັນວ່າຄົນຫຼາຍ ແນວນັ້ນບໍ? ຄືບໍ່ຫຼາຍດອກຄົນ ປະມານ ແຕ່ດອກ ຕູ້ເຢັນມີເດ້ ອາຫານກໍເອົາໃສ່ຕູ້ເຢັນກໍໄດ້. ໂດຍ ມັນສະດວກສະບາຍແຫຼະ. ຕອນນັ້ນຍັງຄິດໜັກວ່າ ເວລາເຮົາຊື້ມາແລ້ວ ຢ້ານຈັກຊິເອົາໄວ້ຢູ່ໃສອາຫານ ມີແຕ່ສຽບປັກໄຟແລ້ວ ອັນນັ້ນເລີຍ ເອົາຕູ້ເຢັນແຊ່ມັນເລີຍ. ອັນລະຄືເດ້ ເຈົ້າບໍ່ຫຍັງຄື ກະປະມານນີ້ແຫຼະພີ່ນ້ອງເນາະ ມາອັບເດດເນາະ ກ່ອນຊິກັບບ້ານກັບຊ່ອງເນາະ ບ້ານນ້ອງແຕງຈິງເພິ່ນເນາະ. ທາງຊ່າງເພິ່ນກະເຮັດຂອບບົວ ໜ້າຕ່າງ ແລ້ວກະປະຕູທາງເຂົ້າ ປະຕູໃຫຍ່ນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະໜ້າຊິແລ້ວເນາະ ການຕົກແຕ່ງເນາະ ແລ້ວກະບັດນີ້ກະມີແຕ່ປູກະ ເອີຍ ບໍ່ແມ່ນ ທາສີ ປູກະໂລ ແລ້ວກະໃສ່ປະຕູ ກະຄືແບບຈົບຂ່າວ. ໂດຍ ຂຶ້ນຢູ່ບາດນີ້ເນາະ. ໂດຍ ມີເຮືອນງາມໆຢູ່ ແລ້ວກໍຕ້ອງເຮັດຄວາມສະອາດ ໃຫ້ມັນສະອາດສະອ້ານ. ຮັກສາຕະຫຼອດນະ. ສຳຄັນນີ້ແຫຼະ ແບບໃຫ້ມັນສວຍງາມ. ໂດຍ ເນາະ. ໂດຍ ສວຍງາມກໍຍາກເຕີບແຫຼະ ຄັນວ່າເດັກນ້ອຍຍັງ ອັນນີ້ຄືລູກຂ້ອຍຄືກັນ ຢູ່ໃນເຮືອນໃນຊານ ໂອ້ຍ ສະຊາຍໄປເລີຍ ຄົນນ້ອຍແບບບໍ່ໄດ້ເກັບ ບໍ່ໄດ້ມ້ຽນໄດ້ຊະ ຂອງຫຼິ້ນສະຊາຍ. ໄປຊະ ນ້າບ່າວໄປປະແລ້ວເດີ. ໂດຍ ຂໍໃຫ້ນ້າບ່າວເດີນທາງປອດໄພເດີ. ໂອເຄ ໄວ້ພໍ້ກັນໃໝ່. ສະບາຍດີ. ໂດຍ ໂດຍ ໂດຍ. ມາ ຂໍໄມແດ່ ນ້ອງເຕັງຈິງ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຂໍໂຕລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ນ້ອງໃຈດີເພິ່ນກະບໍ່ຢູ່ຊ້ຳ ຈັກເພິ່ນໄປໃສພີ່ນ້ອງເອີຍເນາະ ບໍ່ເຫັນ ໄປກັບດອກແຄບໍ່ ຫຼືແນວໃດເນາະ. ເອົາ ໄປ ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ ພໍ້ກັນໃໝ່ພີ່ນ້ອງເອີຍເນາະ ຢູ່ດີມີແຮງ.